ສະບາຍດີສູ່ຜູ້ສູ່ຄົນ ບັນຍາກາດຍາມເຊົ້າທີ່ນະຄອນເວ ຫຼັງຈາກມາຮອດມື້ຄືນນີ້ເນາະ ຕອນເຊົ້າຂອງວັນທີ 13 ເນາະ EP 2 ເດີພີ່ນ້ອງ. ຕຽມຮັບລູກຄ້າເດີນທາງທ່ຽວຕໍ່ທີ່ນະຄອນເວ ໂປຣແກຣມຈັດເຕັມ ທ່ຽວເວ ທ່ຽວເວເດີພີ່ນ້ອງ ຂອງວັນທີ 13. ໂປຣແກຣມແລກທີ່ເຮົາຈະໄປເນາະ ກໍຄືສຸສານຈັກກະພັດເນາະ ຂອງນະຄອນເວເດີພີ່ນ້ອງ. ຈຸດແລກ ຈຸດແລກ ພາມາຊົມບັນຍາກາດກັນເລີຍພີ່ນ້ອງ. ຊື້ປີ້ກ່ອນເນາະ ຄົນລະ 150,000 ດົງເນາະ ໃນການເຂົ້າຊົມ ຕິເກັດ ຕິເກັດເດີພີ່ນ້ອງ. ນີ້ ປີ້ຕ່າງໆກໍປະມານນີ້ພີ່ນ້ອງ 150,000 ເນາະ ເດັກນ້ອຍ 30,000 ດົງເດີພີ່ນ້ອງ ຕ້ອງຕ່ຳກວ່າແມັດ 40 ເນາະ. ຂຶ້ນໄປທາງເທິງເນາະ ຈະເປັນສຸສານເນາະ ສະໄໝຕັ້ງແຕ່ບູຮານນະການພຸ້ນແຫຼະເນາະ ສຸສານໂຕນີ້. ຊົມສຸສານກັນແລ້ວ ເຮົາກໍຕ້ອງໄປຕໍ່ເນາະ ໝູ່ບ້ານທູບທີ່ນະຄອນເວເດີພີ່ນ້ອງ. ອັນນີ້ໝູ່ບ້ານທູບ ໝູ່ບ້ານເຂົາຈະເຮັດທູບເປັນຫຼັກເນາະ ແລ້ວກະເຂົາເປັນຊຸມຊົນແຫຼ່ງທ່ອງທ່ຽວເນາະ ທີ່ເຮັດທູບ ແລ້ວກະປ່ຽນເສື້ອຜ້າ ສຳລັບຖ່າຍຮູບເນາະ ຖ່າຍຮູບເປັນທີ່ລະລຶກເນາະ ເປັນໝູ່ບ້ານເຮັດທູບເນາະ ຢູ່ທີ່ເວເນາະ ຫວຽດນາມກາງ. ຈະເຊົ່າເສື້ອຜ້າເນາະ ປະມານຊຸດລະ 100,000 ດົງໜຶ່ງດອກ ແລ້ວກະຖ່າຍຮູບກັບບັນຍາກາດເນາະ. ນີ້ບັນຍາກາດຂອງຮ້ານທີ່ຕົບແຕ່ງໄວ້ໃຫ້ນັກທ່ອງທ່ຽວເນາະ ແລ້ວກະມີຂອງທີ່ລະລຶກນຳເດີ ພາຍໃນເພິ່ນເນາະ. ອັນນີ້ລູກຄ້າຂ້ອຍກະປ່ຽນຊຸດຂອງອາວຢາຍເນາະ ແລ້ວກະຖ່າຍຮູບນະ. ອັນນີ້ກະຖ່າຍຮູບລວມໃນບັນຍາກາດຂອງການຕົບແຕ່ງຂອງຮ້ານນີ້ເນາະ ສວຍງາມຫຼາຍ. ຈັດໄປພີ່ນ້ອງ ໝູ່ບ້ານທູບເນາະ ໝູ່ບ້ານທູບ ງາມໆໆ ເປັນສີເປັນສັນເບິດເນາະ ເພິ່ນຕົບແຕ່ງປະດັບປະດາເນາະ ໃຫ້ນັກທ່ອງທ່ຽວເຂົ້າມາຖ່າຍຮູບຖ່າຍຮອຍເນາະ ປ່ຽນເສື້ອຜ້າ ແລ້ວກະຊື້ຂອງທີ່ລະລຶກ. ໄປກັນຕໍ່ເລີຍພີ່ນ້ອງ ຈຸດຕໍ່ໄປກະເປັນວັດທຽນໝູ່ເນາະ. ເຮົາກະໄດ້ມາຂ້າມສະພານໂຕໃໝ່ເນາະ ໂຕໃໝ່ຂອງຫວຽດນາມເດີໂຕນີ້ ໂຕໃໝ່ຂອງນະຄອນເວເດີ ສະພານເຫຼືອງໂຕນີ້ ສະພານແຂວນເນາະ. ງາມຫຼາຍພີ່ນ້ອງ ງາມຫຼາຍ. ມາຮອດແລ້ວພີ່ນ້ອງ ວັດທຽນໝູ່ ວັດນີ້ເປັນວັດສາສະໜາພຸດນິກາຍເນາະ. ວັດນີ້ຈະເປັນວັດທີ່ສັກສິດ ແລະກະລະດົມຄວາມເຊື່ອ ແລະ ສາສະໜາຂອງຄົນຫວຽດນາມທີ່ຢູ່ແຖວພາກກາງນະຄອນເວນີ້ເນາະ. ໃຜມາກໍຕ້ອງໄດ້ມາສັກກາລະບູຊາ ແລ້ວກໍຍ່າງຜ່ານເຄື່ອງຂອງຂອງຝາກເພິ່ນເນາະ. ນີ້ ນັກທ່ອງທ່ຽວຫຼາຍເດີ ຊ່ວງນີ້ໄລຍະເພິ່ນອາກາດເຢັນໆເດີ. ຕອນນີ້ກໍວັນທີ 13 ເນາະ ເດືອນ 12 2025 ເດີ. ຂ້ອຍກໍຍ່າງມາທາງເຂດນ້ຳເນາະ ບໍ່ວ່າຈະໃຊ້ລົດມາຈອດທີ່ຈອດລົດ ຫຼືວ່ານັ່ງເຮືອຈາກເມືອງມາກໍໄດ້ເນາະພີ່ນ້ອງ. ມັນມີເຮືອເນາະ ສຳລັບລ່ອງມາເນາະ. ມາຮອດແລ້ວ ທາງຂຶ້ນວັດທຽນໝູ່ພີ່ນ້ອງ. ວັດທຽນໝູ່ ວັດນີ້ກໍເປັນວັດນິກາຍພຸດເນາະ. ເພິ່ນມີພະອາຈານຫົ່ມເຫຼືອງ ປະຕິບັດທຳເນາະ ຖືສິນກິນເຈນະ ຕະຫຼອດຊີວິດເນາະ. ສິ່ງທີ່ເປັນປະຫວັດສາດຂອງເພິ່ນທີ່ສຸດກໍຄືວ່າ ພະອາຈານໃຫຍ່ຜູ້ນີ້ເພິ່ນໄປຂໍຄວາມຮັກສາຊຶ່ງສາສະໜາພຸດໄວ້ເນາະ ໄປເຜົາຕົວເອງເນາະ ເພື່ອປົກປ້ອງຮັກສາສາສະໜາພຸດໄວ້ເນາະ ຢູ່ທີ່ນະຄອນໄຊງ່ອນ ຫຼື ໂຮຈິມິນເນາະ. ວັດນີ້ຈະເປັນວັດໜຶ່ງທີ່ມີຊື່ສຽງທີ່ສຸດເນາະ ໃນເຂດຫວຽດນາມນີ້. ວັດເກົ່າໂບລານເນາະ. ອັນນີ້ພະທີ່ຢູ່ປ່າກໍເກັບບັນຍາກາດເນາະ. ອັນນີ້ກໍເປັນໂບດສິມເພິ່ນເນາະ ທີ່ເພິ່ນມາສູດມົນຂໍພອນເນາະ ໄຫວ້ພະເພິ່ນຢູ່ນີ້ນະ ວັດທຽນໝູ່. ຕໍ່ໄປເລີຍພີ່ນ້ອງ ແລ້ວກໍເກັບບັນຍາກາດຕໍ່ກ່ອນໜ້ອຍໜຶ່ງ. ຕໍ່ໄປ ຕໍ່ໄປ. ໂອ້ ຫິວເຂົ້າແລ້ວພີ່ນ້ອງ ມາຫາກິນເຂົ້າກ່ອນ. ເອົາອາຫານແບບຂອງ ໄທເຫວເລີຍເດີ ລູກຄ້າເພິ່ນບອກ ເອົາໄທເຫວແທ້ເລີຍ ເອົາໄທເຫວກໍເຫວ ເອົາ ຈັດໄປ ຮ້ານອາຫານນີ້ເນາະ ໄທເຫວແທ້ໆ ແລ້ວເຂົາຮູ້ດີເນາະ ຈັດໄປເລີຍພີ່ນ້ອງ ນີ້ໂຄກພີ່ນ້ອງ ພ້ອມອາຫານເນາະ ແໜມລຸຍ ແກງຄວາຍ ບຸນທິດເໜືອງ ບຸນນຳ ແຮ້ວກວາຍ ບຸນກວາຍທິດເໜືອງ ລົດຊາດເປັນຍັງໄງຄັບ? ແບ່ງເອືອດ ແຮ້ວກວາຍ ແບ່ງເອືອດ ຕົ້ມໃຈ ແບ່ງເອືອດ ແຮ້ວກວາຍ ຫຼັງຈາກກະຈາຍເມນູອາຫານໄປທົ່ວແລ້ວ ກໍຕ້ອງໄດ້ກິນແລ້ວບາດນີ້ ວ້າຍ ທຸກຄົນບອກວ່າແຊບ ຫຼັງຈາກກິນອາຫານແລ້ວ ຈຸດຕໍ່ໄປເລີຍພີ່ນ້ອງ ໄປຊົມພະລາຊະວັງນະຄອນເວ້ ທີ່ຈອດລົດເນາະພີ່ນ້ອງ ເພິ່ນຈັດສັນລະບຽບຈັບເຈືອເດີ ມີເວລາເຂົ້າອອກອີກ ຕ້ອງໄດ້ຈອດລົດພາຍນອກເນາະ ອັນນີ້ທີ່ພະລາຊະວັງເນາະ ອັນປ້ອມປາການເພິ່ນເນາະ ອ້ອມດ້ວຍນ້ຳເດີ ອັນນີ້ປືນໃຫຍ່ສະໄໝຝຣັ່ງອານານິຄົມເນາະ ແຜນຜັງຂອງທາງໃນເພິ່ນປະມານນີ້ເນາະ ໃຜຮູ້ໃຜຈື່ກໍບອກດຽວແດ່ເດີ ຂ້ອຍກໍຍ່າງໄປທຸກຄັ້ງກໍຫຼົງເດີ ແລ້ວຂ້ອຍກໍບໍ່ເຂົ້າເດີມື້ນີ້ ຢ້ານຫຼົງວ່າ ອັນນີ້ກະການເຊົ່າລົດຖີບເນາະ ເພິ່ນພາເລາະນະ ລົດຖີບເລາະໃນລາຄາໂຕນີ້ ອັນນີ້ໝ່ອງທິເກັດຊື້ຕົ໋ວເນາະ ໃນລາຄາເນາະ ຜູ້ໃຫຍ່ 200,000 ເດີພີ່ນ້ອງ ເດັກນ້ອຍ 40,000 ດົງເນາະ ເງິນຫວຽດເດີ ພະລາຊະວັງນະຄອນເວ້ນະ ໃຜໄດ້ມາກໍຕ້ອງໄດ້ແວ່ໆຖ່າຍຮູບເນາະ ວັນທີ 13 ເດືອນ 12 2025 ພີ່ນ້ອງ ບັນຍາກາດງາມຫຼາຍ ອາກາດດີອີກພີ່ນ້ອງ ຍັງເກົ່າແກ່ຢູ່ ສາມາດເຂົ້າຊົມໄດ້ສະບາຍພີ່ນ້ອງ ກໍມີການປ່ຽນຊຸດປ່ຽນຫຍັງຖ່າຍຮູບເນາະ ເປັນທີ່ລະລຶກເນາະ ສາວງາມທ້ອງຖິ່ນເພິ່ນຖ່າຍຮູບ ກໍຂໍເກັບພາບນຳເດີພີ່ນ້ອງ ສວຍ ນີ້ແจ๋ວເລີຍພີ່ນ້ອງ ບັນຍາກາດໂດຍຮອບເດີ ຣີວິວໂດຍຜູ້ຂ້າເອງ ມັນກະຮູ້ສຶກດີໜ້ອຍໜຶ່ງ ງາມ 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 ຈັດໄປພີ່ນ້ອງ ນະຄອນເວ້ ພະລາຊະວັງ ຕໍ່ໄປເຮົາກໍໄປຊື້ເຄື່ອງຊື້ຂອງທີ່ຕະຫຼາດດອງບາ ຕະຫຼາດໃຫຍ່ຂອງຊາວນະຄອນເວ້ເພິ່ນເນາະ ຊື້ເຄື່ອງຊື້ຂອງ ເຄື່ອງຫຼາຍຢູ່ໃນນີ້ ສ່ຳຊິຊື້ເນາະ ເພິ່ນບອກວ່າໃຊ້ເງິນບາດກໍໄດ້ເດີ ເງິນກີບກໍໄດ້ ເງິນດົງກໍໄດ້ ເພິ່ນວ່າໃຫ້ໃຊ້ໄດ້ເລີຍຕາມສະບາຍ ມີທອນພ້ອມວ່າ ເຄື່ອງຝາກຂອງຕ້ອນເພິ່ນເຕັມ ເຄື່ອງຫວຽດເຄື່ອງວ່າເນາະ ບໍ່ວ່າຈະເປັນກະເປົາ ຂອງຝາກຂອງທີ່ລະລຶກເນາະ ອັນນີ້ກໍປາໝຶກແຫ້ງບໍ ພວກເຄື່ອງຝາກ ຂະໜົກຂະໜົມເນາະ ຂະໜົມກໍມີ ປາໝຶກແຫ້ງກໍມີ ໝວກກຸບນີ້ ໝວກກຸບ ຂະໜົມຂອງແຫ້ງ ຮ້ານຄຳກໍມີເດີ ຊື້ຄຳກໍໄດ້ ນີ້ປາໝຶກແຫ້ງກໍມີ ຈັດໄປໃນຕະຫຼາດດອງບາ ຕະຫຼາດໃຫຍ່ຂອງນະຄອນເວ້ ເຄື່ອງຂອງຫຼາຍອີ່ຫຼີພີ່ນ້ອງ ສ່ຳຊິຊື້ຫາເນາະ ໃນນີ້ກະ ປາຕິໂທ ກວ້າງ ຍ່າງຈົນຫຼົງເລີຍພີ່ນ້ອງ ຕະຫຼາດດອງບາເນາະ ຊື້ເຄື່ອງຊື້ຂອງກະເບິດໄປຫຼາຍເຕີບເດ້ ຈຶ່ງມາຣີວິວໃຫ້ພີ່ນ້ອງຟັງເດີ ຕໍ່ໄປແລ້ວກະອອກຈາກຕະຫຼາດແລ້ວກະສົ່ງລູກຄ້າເຂົ້າທີ່ພັກເນາະ ເປັນການຈົບວຽກເນາະ ເພິ່ນຊິຍ່າງເລາະຫຼິ້ນ ບາງເທື່ອຊິເພິ່ນໄດ້ນັ່ງລົດຊິກະໂລເນາະ ແລ້ວກະນັ່ງເຮືອຊົມບັນຍາກາດຕອນຍາມຄ່ຳຄືນເນາະ ຂໍຂອບໃຈສູ່ຜູ້ສູ່ຄົນໃນການທ່ຽວໃນວັນນີ້ເນາະ ເຈີກັນ EP ຕໍ່ໄປເດີພີ່ນ້ອງ ໄປກ່ອນ ຫາກິນເຂົ້າກິນນ້ຳ ເຂົ້າທີ່ພັກກ່ອນ ຄ່ອຍຕຽມມື້ອື່ນເດີນທາງກັບບ້ານຍາວໆເລີຍພີ່ນ້ອງ ຈົບ EP 2 ພຽງເທົ່ານີ້ເນາະ ໃຜສົນໃຈລົດຕູ້ທ່ອງທ່ຽວເນາະ ມາ ກຽວໂຕເດີພີ່ນ້ອງ ກຽວໂຕເດີ ແລ່ນງ່າຍ ມາ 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 ຈັດໄປພີ່ນ້ອງ.